Good morning ຕອນເຊົ້າວັນເສົາເດີ. ດຽວນີ້ປະມານ 9 ໂມງເຊົ້າ. ມື້ນີ້ຊິມາເຮັດແຊລມອນດອງຊີອິ້ວກິນ. ເຮັດສູດຂ້ອຍເອງເດີພວກເຈົ້າ. ນີ້ເດ້ ເຄື່ອງໃສ່ໜ້າມັນກໍໄດ້ ນ້ຳຊອດກໍເຮັດເອົາເອງ. ນີ້ເດ້ ດອງມ້ຽນ ມື້ນີ້ກໍຊິ ມື້ອື່ນຄືຊິໄດ້ກິນເນາະ. ຂ້ອຍດອງໄປສອງສາມກັບແຫຼະ ແຕ່ວານນີ້ແຕ່ບໍ່ໄດ້ຖ່າຍ. ຊື້ປາມາແຕ່ໂຄສໂກສອງປ່ຽງ ສອງອັນ ຖາດຫັ້ນນະ ຖາດໜຶ່ງ 49 ດອນ ສອງຖາດກໍປະມານ 100. ໂຕນີ້ສຸດທ້າຍແຫຼະ ລູກສາວເພິ່ນມັກກິນກັນວ່າຊັ້ນ ຂ້ອຍກໍມັກເດ້. ໂອເຄ ຊິໄດ້ເອົານ້ຳຊອດເພິ່ນລົງກ່ອນ ແລ້ວກໍຊິໃສ່ຕູ້ເຢັນມ້ຽນ. ຊີ້ນມັນງາມໆເດີພວກເຈົ້ານີ້. ເຮັດງ່າຍ. ອັນນີ້ກໍເປັນງາຂົ້ວ ຂົ້ວໃໝ່ໆໄດ໋ນີ້ນະ ຈັ່ງຫອມ. ເອົານ້ຳມັນເທລົງກໍລຽບຮ້ອຍ ງ່າຍໆເດີພວກເຈົ້າ. ເຮັດກິນເດີ ຜູ້ໃດມັກແບບຊີ້. ຂ້ອຍກໍມັກກິນໄດ໋ ລູກສາວຂ້ອຍນີ້ແຮງມັກ ກຸ້ງດອງ ແຊລມອນດອງ ເພິ່ນມັກຫຼາຍ. ໂອເຄ ເບິ່ງ ຊິໄປເອົາໂຕເກົ່າອອກມາກິນຕໍ່ໄດ໋ບາດນີ້. ລຽບຮ້ອຍ ບາດນີ້ກໍຊິເອົາໄປເຂົ້າຊ່ອງຕູ້ເຢັນມ້ຽນ ປະມານມື້ໜຶ່ງສອງມື້ເດີ ກິນແຊບ ຫຼືວ່າກາຍ 8 ຊົ່ວໂມງກໍໂອເຄ ກິນນະແຊບ ໃຫ້ມັນເຂົ້າເນື້ອເຂົ້າໜັງ. ໂຕນີ້ນະເປັນແລ້ວນີ້ນະ ເຮັດໄດ້ສອງມື້ແລ້ວອັນນີ້. ແຊບໆໄດ໋ ມື້ວານນີ້ກິນລະກັບໜຶ່ງ. ໂອເຄ ແນວກິນກໍງ່າຍ ກິນກັບນີ້ເດ້ ກິນກັບແຜ່ນອັນນີ້ແຫຼະ. ກິນກັບແຜ່ນອັນນີ້ຫໍ່ແລ້ວກໍແລ້ວ ກັບໝາກແຕງ ຊອຍໝາກແຕງກິນກັບ ແລ້ວກໍໝາກເຜັດ ແຊບພວກເຈົ້າ. ເບິ່ງຊິຮ້ອງລູກສາວມາກິນນຳກ່ອນ. ລິນດາບໍ່ກິນບໍ່? ລິນດາ come on ແມ່ຊິກິນແລ້ວໄດ໋ນີ້. ໂອເຄ ກິນກໍງ່າຍໆ ເຮັດກໍງ່າຍ. ໂຕນີ້ກໍຊິເອົາເຂົ້າຊ່ອງຕູ້ເຢັນມ້ຽນ.